ອີງຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ວ່າດ້ວຍເພີ່ມທະວີການຊີ້ນຳຂອງຄະນະພັກຕໍ່ວຽກງານແຮ່ທາດ, ການຄຸ້ມຄອງ ແລະ ການແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ. ອີງຕາມຄຳສັ່ງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້ຂາຍ, ນຳເຂົ້າ, ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດຕ່າງໆ ທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ. ດັ່ງນັ້ນ, ຄະນະກຳມະການປົກຄອງແຂວງສະຫວັນນະເຂດ ຈຶ່ງໄດ້ອອກຂໍ້ຕົກລົງສະບັບເລກທີ 956/ຄປຂ ລົງວັນທີ 15 ພຶດສະພາ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການຕິດຕາມກວດກາ ແລະ ສະກັດກັ້ນການລັກລອບຂຸດຄົ້ນຊັບພະຍາກອນທຳມະຊາດປະເພດແຮ່ທາດ ແລະ ໄມ້ຂັ້ນແຂວງ. ຕາມການລາຍງານຂອງຄະນະກຳມະການຕິດຕາມກວດກາ ແລະ ສະກັດກັ້ນການລັກລອບຂຸດຄົ້ນຊັບພະຍາກອນທຳມະຊາດແຂວງສະຫວັນນະເຂດ ໃນວັນທີ 23 ມິຖຸນາ 2026 ນີ້ວ່າ, ໃນໄລຍະຜ່ານມາ, ຄະນະກຳມະການດັ່ງກ່າວໄດ້ສົມທົບກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ແລະ ອົງການປົກຄອງສີ່ເມືອງເປົ້າໝາຍ, ເປີດບັ້ນເຄື່ອນໄຫວຕິດຕາມກວດກາ ແລະ ສະກັດກັ້ນການລັກລອບຂຸດຄົ້ນຊັບພະຍາກອນທຳມະຊາດທີ່ບໍ່ຖືກຕ້ອງຕາມກົດໝາຍຢ່າງເຂັ້ມງວດ. ຜ່ານການເຄື່ອນໄຫວຈັດຕັ້ງປະຕິບັດຕົວຈິງ, ສາມາດລາຍງານສະພາບຜົນກວດກາ, ທັບມ້າງ ແລະ ແກ້ໄຂກຸ່ມຄົນທີ່ລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ແຮ່ທາດ ໂດຍບໍ່ໄດ້ຮັບອະນຸຍາດຢູ່ 24 ຈຸດ, ພົບເຫັນໃໝ່ຈຳນວນເຈັດຈຸດ. ຈາກການລາຍງານໃນເມື່ອກ່ອນຄື ເຂດເມືອງເຊໂປນ ຈຳນວນ 12 ຈຸດ, ພົບເຫັນໃໝ່ສີ່ຈຸດ, ມີພາຫະນະ ແລະ ກົນຈັກພ້ອມອຸປະກອນ, ເມືອງພີນ ເຈັດຈຸດ, ເມືອງວິລະບູລີ ສີ່ຈຸດ, ພົບເຫັນໃໝ່ໜຶ່ງຈຸດ, ປະເພດໄມ້ ແລະ ປະສານໃຫ້ເມືອງນອງສະກັດກັ້ນຊ່ວຍໜຶ່ງເປົ້າໝາຍ. ສະຫຼຸບລວມແລ້ວ ມາຮອດປັດຈຸບັນ, ຄະນະກຳມະການໄດ້ກັກຕົວຜູ້ຖືກຫາທັງໝົດ 21 ຄົນ, ນຳມາກັກຕົວໄວ້ຢູ່ຄ້າຍຄຸມຂັງດັດສ້າງແຂວງ, ໂດຍແຍກຕາມສັນຊາດດັ່ງນີ້: ຄົນສັນຊາດຫວຽດນາມ 11 ຄົນ, ສັນຊາດລາວເຈັດຄົນ, ສັນຊາດມຽນມາສາມຄົນ. ຜູ້ຖືກຫາທັງໝົດແມ່ນຖືກຂໍ້ກ່າວຫາໃນການຂຸດຄົ້ນຊັບພະຍາກອນທຳມະຊາດແຮ່ທາດ ໂດຍບໍ່ຖືກຕ້ອງຕາມກົດໝາຍ ຕາມມາດຕາ 340. ຜ່ານການກວດກາຕົວຈິງເຫັນແລ້ວວ່າ ຜົນເສຍຫາຍທາງດ້ານເນື້ອທີ່ຈາກການລັກລອບຂຸດຄົ້ນຄຳຕົກຂ້ອນ ແມ່ນມີສາມຈຸດ ຄື ຈຸດທີໜຶ່ງ ເຂດບ້ານສົບໝີ່ ເມືອງເຊໂປນ ຕາມສາຍນ້ຳເຊກອກ ມີເນື້ອທີ່ 4.6 ເຮັກຕາ. ຈຸດທີສອງ ເຂດບ້ານຫ້ວຍຈັງ ເມືອງເຊໂປນ ຕາມສາຍນ້ຳຫ້ວຍສະບົງ ມີເນື້ອທີ່ 1,282 ຕາແມັດ. ຈຸດທີສາມ ເຂດບ້ານພະລ່ອງ ເມືອງພີນ ຕາມສາຍນ້ຳຫ້ວຍກະສາງ ມີທັງໝົດ 20 ເຮັກຕາ. ລວມເນື້ອທີ່ຜົນເສຍຫາຍທັງໝົດ 24.7 ເຮັກຕາ. ສຳລັບການຄິດໄລ່ຜົນເສຍຫາຍແມ່ນອີງຕາມເນື້ອທີ່ ໂດຍນຳໃຊ້ອັດຕາ 50,000 ໂດລາສະຫະລັດຕໍ່ເຮັກຕາ ຕາມຂໍ້ຕົກລົງ 141/ນຍ ແມ່ນສາມາດສະຫຼຸບມູນຄ່າເສຍຫາຍລວມໄດ້ປະມານ 1,235,000 ໂດລາສະຫະລັດ, ເຊິ່ງຄະນະຮັບຜິດຊອບສະບັບເລກທີ 956/ຄປຂ ກຳລັງດຳເນີນການສືບສວນສອບສວນ ແລະ ເກັບກຳຂໍ້ມູນນຳປະຊາຊົນ, ອຳນາດການປົກຄອງບ້ານ, ພ້ອມຂະຫຍາຍຜົນຫາຕົວຜູ້ກະທຳຜິດຕື່ມ ເພື່ອນຳມາຮ່ວມຮັບຜິດຊອບຕໍ່ຜົນເສຍຫາຍ, ພ້ອມທັງເລັ່ງຈັດຕັ້ງການເກັບກູ້ ແລະ ເຄື່ອນຍ້າຍວັດຖຸອຸປະກອນທີ່ຍຶດໄດ້ມາຮັກສາໄວ້ໃນສະຖານທີ່ປອດໄພ. ຄາດວ່າການຈັດຕັ້ງປະຕິບັດວຽກງານດັ່ງກ່າວຈະໃຫ້ສຳເລັດໃນໄວໆນີ້.